ມັນບໍ່ແມ່ນທຳມະດາເດ້ ມັນເຮັດນະ ມັນເອົາໄປລົ້ມໄປຕາຍເປັນຫຼາຍໝື່ນຄົນຢູ່ໃນດອນທ້າວດອນນາງ ໝົດອະນາຄົດ ໝົດຄົນ ໝົດແຮງງານທີ່ຈະສ້າງ ຈະສາ ຈະຮ່ຳ ຈະຮຽນ ຈະກ້າວໜ້າ. ເຫດຜົນຍ້ອນຫຍັງ? ຍ້ອນເຂົານຸ່ງກະໂປງເຂີນ ຍ້ອນເຂົານຸ່ງນ້ອຍ. ເຫັນແລ້ວເນາະ HP ເຫັນແລ້ວເນາະ ຍ້ອນເຂົານຸ່ງນ້ອຍ. ມັນວ່າສັງຄົມ ມັນວ່າສັງຄົມເປິເປື້ອນ. ມັນວ່າເປັນຈັກກະພັດ ມັນວ່າລູກຫຼານສັກດິນາ ມັນເວົ້າ ມັນເອົາໄປນັ້ນ. ຂ້າພະເຈົ້າໃນຕອນນັ້ນກໍອາຍຸ 20 ກວ່າປີແລ້ວ 20 ປາຍປີແລ້ວ 21 22 ແລ້ວ ເຫັນບໍ່ລະ? ເຫັນກັບຕາ. ຂ້າພະເຈົ້າອາຍຸ 22 ຫາ 23 ໄປ ສຸດແຫຼະ 21 22 23 ກຳລັງອັນນ່າ ກຳລັງໃຫຍ່ກ້າໜ້າບານ ກຳລັງເປັນຊາຍຊະກັນວ່າຊັ້ນໄປ. ເຫັນກັບຕາແລ້ວເສຍໃຈ. ເສຍໃຈເດ້ ສົມລິດເອີຍ ເຮົາເສຍໃຈເດ້ ເປັນແບບນີ້ນະ. ແຕ່ວ່າເຮັດຫຍັງບໍ່ໄດ້ ຍ້ອນວ່າເຮົາບໍ່ແມ່ນເຈົ້ານາຍ ເຮົາບໍ່ແມ່ນລູກເຈົ້າລູກນາຍ. ອັນພວກລູກເຈົ້າລູກນາຍແຕ່ກີ້ຫັ້ນເດ້ ລູກນາຍພົນ ລູກນາຍພັນ ລູກໂກໂລແນນ ລູກຂ້າລາຊະການ ລູກລັດຖະມົນຕີ ໄປໃສເບິດ? ຈະມາປ່ອຍໃຫ້ລູກຊາວໄຮ່ຊາວນາຄືຂ້າພະເຈົ້າມາເວົ້າຄວາມຈິງ ມາຕໍ່ສູ້ເພື່ອຄົນອື່ນ. ໄປໃສເບິດລູກນາຍພົນນາຍພັນເຫຼົ່ານັ້ນ? ຊິມາເປັນກຳລັງໃຈໃຫ້ ຊິມາເປັນເຫື່ອເປັນແຮງໃຫ້ບໍ່ໄດ້ບໍ? ຊິມາຮ່ວມໄມ້ຮ່ວມມືບໍ່ໄດ້ບໍ? ບໍ່ຄິດເຖິງພໍ່ຕົວເອງແດ່ບໍນໍ? ບໍ່ຄິດເຖິງຍາດຕິພີ່ນ້ອງຕົວເອງແດ່ບໍນໍ? ບໍ່ຄິດຄາວວ່າຕົວເອງໄດ້ຢູ່ສຸກກິນສະບາຍແດ່ບໍນໍ? ພໍ່ໄດ້ໃຫ້ຕົວເອງກິນສຸກຢູ່ສະບາຍຫັ້ນນະ ໄດ້ຮ່ຳໄດ້ຮຽນ ໄດ້ມີການສຶກສາຫັ້ນນະ ລືມແລ້ວບໍ? ຂ້າພະເຈົ້ານີ້ ຂ້າພະເຈົ້າບໍ່ລືມໃດ ຕໍ່ພໍ່ຂອງຂ້າພະເຈົ້າທີ່ມັນເອົາໄປຂ້ານີ້ນະ. ນັ້ນລະພີ່ນ້ອງ ລະບອບຂອງອີຣານກັບລາວແດງນີ້ບໍ່ຕ່າງຫຍັງກັນຈັກດີ້ ແບບດຽວກັນ ແບບດຽວກັນ. ດັ່ງນັ້ນ ອີຣານລົ້ມລົງໄປ ຣັດເຊຍລົ້ມລົງໄປ ບັກທອງລຸນ ມຶງຊິໄປໃສ? ໄຟໄໝ້ ບູຮານເພິ່ນເວົ້າວ່າ ໄຟໄໝ້ປ່າຈັ່ງເຫັນໜ້າໜູເດີພີ່ນ້ອງເດີ. ຂ້າພະເຈົ້ານີ້ຈະບໍ່ອະໄພຍະໂທດມັນໃດ. ຄັນມັນເປັນແບບນີ້ແຫຼະ ຂ້າພະເຈົ້າປ່ຽນຊາລຸນເອີຍ ປ່ຽນຊາ ປ່ຽນຊາສອນໄຊເອີຍ. ມັນຫົວຂວັນຂ້າພະເຈົ້າ ສົ່ງລູກນ້ອງມາດູຖູກຢຽດຫຍາມຂ້າພະເຈົ້າ. ມັນດູຖູກຢຽດຫຍາມ ມັນຫົວຂວັນພີ່ນ້ອງ. ຢ່າລືມ ບັດທີຂອງພວກສູ ພວກສູຊິໄດ້ໄຫ້ ພວກສູຊິໄດ້ໄຫ້. ບູຮານເວົ້າວ່າ ໄຟໄໝ້ປ່າຈັ່ງໄດ້ເຫັນໜ້າໜູ. ຢ່າເດີ ຢ່າໃຫ້ໄຟໄໝ້ປ່າ ຢ່າໃຫ້ໄຟໄໝ້ບ້ານ ຢ່າໄຟໄໝ້ຫົວບ້ານສູ ແລະ ສູຊິໄດ້ເຫັນໜ້າໜູນັ້ນແຫຼະ. ແລ້ວຈະໄດ້ເຫັນຄວາມຈິງວ່າໃຜເປັນໃຜນັ້ນແຫຼະ. ສະບາຍດີດາໂມບາຍ. ແກວລ້າງສະໝອງແມ່ນບໍ່? ພວກມັນກໍລ້າງສະໝອງກັນເອງດຽວນີ້ນະ. ເຮັດຫູໜວກຕາບອດຢູ່ໃນສະພານະ. ສະບາຍດີລິງນ້ອຍ. ໃນເມື່ອເປັນເຊັ່ນນີ້ພີ່ນ້ອງ, ໂລກນີ້ຫຼາຍຄົນປະນາມທ້າວໂດນັລ ທຣຳ. ບາດນີ້ອີນາຍມາຊາໂດຂອງອັນນ່າ ປະເທດເວເນຊູເອລາ ເດີນທາງຊິມາພົບໂດນັລ ທຣຳ ຊິມາມອບລາງວັນ ລາງວັນອັນໂນເບລໄພຣສໃຫ້ໂດນັລ ທຣຳ. ເພາະວ່າພວກຝ່າຍທີ່ໃຫ້ລາງວັນ ພວກຢູ່ນໍເວບໍ ພວກຢູ່ອັນນັ້ນບໍ່ມອບໃຫ້ ບໍ່ມອບລາງວັນໃຫ້ໂດນັລ ທຣຳເລື່ອງສັນຕິພາບ. ອີນາຍມາຊາໂດຂອງອັນປະເທດເວເນຊູເອລາຊິມາເອງ ຊິມາສັນລະເສີນເອງ. ເບິ່ງເດີ ໂດນັລ ທຣຳນີ້ສ້າງສັນຕິພາບ ບີບປະເທດໄທ ບີບຂະເໝນໃຫ້ຍຸຕິສົງຄາມກັນ ກໍສຳເລັດ ຖືວ່າສຳເລັດຫຼາຍເຕີບ ມັນບໍ່ໄດ້ເກີດສົງຄາມໃຫຍ່ເນາະ. ບີບປະເທດອີ່ຫຍັງຢູ່ແຖວເອີຣາເຊຍພຸ້ນ ກາຊັກສະຕານກັບປະເທດພີສັງ ໃຫ້ຢຸດສົງຄາມ ໃຫ້ມາຈັບມືກັນ. ເຫັນບໍ່? ແລ້ວກໍຈົບໃດ ເຫັນບໍ່? ສອງປະເທດນັ້ນກໍມາຈັບມືສຳພັນກັນແລ້ວ ມາເຂົ້າທາງຝ່າຍອາເມລິກາແລ້ວ ຍຸຕິໃນການເຂັ່ນຂ້າກັນ ອາກເມນຽນບໍ? ປະເທດອາເມນຽນ. ບາດນີ້ຢູ່ໃນລະຫວ່າງປາແລັສໄຕນ໌ກັບອິດສະຣາແອນ ໂດນັລ ທຣຳກໍບີບ ລະຫວ່າງປະເທດຊີເຣຍ ທີ່ຣັດເຊຍເອົາລະເບີດເຄມີໄປຖິ້ມໃສ່ປະຊາຊົນຊີເຣຍຕາຍເປັນພັກເປັນເບືອ ໂດນັລ ທຣຳຈັດການ ກະແລ້ວໄປ ຍຸຕິໄປ ໄຄແນ່. ໃນຫຼາຍປະເທດໃນໂລກນີ້ ອາເຊີບາຈານ ຂອບໃຈຫຼາຍສົມລິດ ອາເຊີບາຈານກັບອາເມນຽນ ເຫັນບໍ່ພີ່ນ້ອງ? ເຖິງເຈົ້າຊິໂຄສະນາ ເພິ່ນວ່າທ້າວວີເຊີ ໃດບໍ່ມີໃຜຜູ້ຊິໄປນຳເຈົ້າດອກ ລຸງເອີຍ ສະໄໝນີ້ ຄູ່ມື້ນີ້ ເຂົາເຈົ້າເຫັນໝົດແລ້ວ ອັນໃດດີ ອັນໃດບໍ່ດີ ຢູ່ທີ່ໃຈເຂົາເຈົ້າມີແຕ່ຄົນສ່ວນນ້ອຍຢາກຟັງຄວາມເຈົ້າ ແຕ່ເຮັດຫຍັງບໍ່ໄດ້ດອກ ລຸງເອີຍ. ຂອບໃຈເດີ ວີເຊີເດີ ໃຫ້ສົມຄຳສົບປະໝາດເຈົ້າ ໃຫ້ມັນເກີດຄວາມເປັນຈິງເດີ. ຄວາມສົບປະໝາດເຈົ້າຫັ້ນນະ ໃຫ້ມັນເກີດຄວາມເປັນຈິງ ແລ້ວເຈົ້າຊິໄປໄຫ້ຢູ່ໃສ? ເຈົ້າຊິໄປໃສ? ເຈົ້າຊິໄປລີ້ຢູ່ແຈໃດຮູໃດກໍແລ້ວແຕ່ເດີ. ມາແທ້ໆ ພີ່ນ້ອງ ມາແທ້ໆ. ຂ້າພະເຈົ້າບໍ່ທັນເວົ້າວ່າມາແບບໃດ. ຈະບໍ່ບອກວ່າມາແບບໃດ ເພາະວ່າຢາກໃຫ້ພວກຫູໜວກຕາບອດແບບນີ້ ໃຫ້ມັນໄດ້ຕົກຕະລຶງເວລານັ້ນ ໃຫ້ມັນໄດ້ຕົກຕະລຶງ. ຮາກມັນຕາຍແລ້ວ ລຸງເວົ້າ ໃຜຈຳໄດ້ແດ່? ຜູ້ໃດຈຳຄຳເວົ້າລຸງໄດ້ແດ່? ລຸງເວົ້າວ່າ ຕັດຮາກແກ້ວມັນຕາຍແລ້ວ ໃບມັນກະຫຼົ່ນ ໝາກມັນກະຫຼົ່ນ. ໂດນັລ ທຣຳພະຍາຍາມຕັດຮາກແກ້ວຣັດເຊຍ ຕັດຮາກແກ້ວຈີນ ດ້ວຍວິທີທາງອ້ອມ ເຮັດດ້ວຍວິທີທາງອ້ອມ ເຮັດໃຫ້ຣັດເຊຍນີ້ຕາຍໄປທາງອ້ອມ. ບຸນຍໍເອີຍ ແມ່ນແລ້ວ. ແລ້ວຕັດຮາກມັນ ຕັດທໍ່ນ້ຳລ້ຽງມັນ ທໍ່ນ້ຳລ້ຽງມັນກໍຄືສິນຄ້າ ການຄ້າການຂາຍແບບເສລີ ປົດມັນອອກຈາກສະວິບ ໃຫ້ມັນໄປແລ່ນໄປຫາອັນ ພີສັງ ເງິນບຣິກເພິ່ນພຸ້ນ ໃຫ້ມັນໄປຫັ້ນ. ມັນເຂົ້າໄປບຣິກແລ້ວ ມັນບໍ່ເດີນໄດ້ບາດນີ້ ບຣິກບໍ່ເດີນໄດ້ບາດນີ້ ຫົວໜ້າບຣິກບໍ່ເດີນໄດ້ບາດນີ້ນະ. ພາກັນຕາຍຄ້າງໂຄກເບິດ ພີ່ນ້ອງພວກບຣິກນັ້ນນະ. ສະບາຍດີເສພີ. ໂອ້ ເຂົ້າໄປກູເກີນແລ້ວພິມປະຫວັດສາດລາວ ມັນກໍຂຶ້ນມາແມ່ນບໍ່? ຫັ້ນບອກກັນແນວນັ້ນເດີເສພີ ຂອບໃຈ. ນີ້ລະ ແລ້ວມັນຕາຍພີ່ນ້ອງ. ມັນຕາຍ ມັນໄປບໍ່ໄດ້ແລ້ວ. ຕັດຮາກມັນ ໂດນັລ ທຣຳຕັດທໍ່ນ້ຳລ້ຽງມັນຈາກເວເນຊູເອລາ ລາກຄໍບັກມາດູໂຣທີ່ເປັນກົກເປັນຮາກ ທີ່ເປັນຜູ້ປ້ອນນ້ຳມັນ ເປັນຜູ້ປ້ອນເສດຖະກິດ ເປັນຜູ້ລ້ຽງໄວ້ ຄັນຊິເວົ້າແລ້ວລ້ຽງໄວ້ ຍັງກິນໄດ້. ນັ້ນນະ ໂດນັລ ທຣຳເຮັດແຫຼະ ຕັດຮາກມັນ. ໃນເມື່ອຮາກມັນຕາຍແລ້ວ ບ່ອນມັນຢັ່ງກິນນ້ຳຮາກມັນນະ ເວເນຊູເອລາແມ່ນບ່ອນມັນມາດູດກິນນ້ຳຢູ່ຫັ້ນ. ມັນດູດເອົານ້ຳໄປລ້ຽງເຄືອຂ່າຍຂອງມັນ. ດຽວນີ້ນ້ຳໄປບໍ່ເຖິງເຄືອຂ່າຍ ເພາະເຂົາຕັດທໍ່ນ້ຳລ້ຽງມັນ. ເຂົາຕັດທໍ່ນ້ຳລ້ຽງມັນ. ນີ້ມັນຄ້າຍຄືກັນບໍ່ໃດ ພວກເຈົ້າຟັງເອົາ. ລາວກໍອາໄສຫັ້ນ ນ້ຳລ້ຽງນ້ຳມັນອັນນີ້ແຫຼະ ມາຈາກຣັດເຊຍກໍນ້ຳມັນອັນນີ້ແຫຼະ. ລະວັງ ພີ່ນ້ອງເອີຍ ມັນຈະໄປນຳກັນເບິດ. ເລີ່ມຕົ້ນຢູ່ໃນເອເຊຍກໍຊິແມ່ນເລີ່ມແຕ່ຂະເໝນ ລາວເຂົ້າໄປ ມັນຊິເລີ່ມໄປນັ້ນແຫຼະ. ແຕ່ວ່າປະເທດໄທນີ້ກໍຊິປ່ຽນໃນປີໜ້າຊິມານີ້ ປ່ຽນແຫຼະ ໄທກໍໄດ້ປ່ຽນແຫຼະ. ຂ້າພະເຈົ້າວ່າປະເທດໄທນີ້ປ່ຽນ ປ່ຽນແນ່ໆ. ຊິເປັນພັກໃດມາກໍຕາມ ປ່ຽນແນ່ໆ. ເອົ້າ ສົມມຸດວ່າເພື່ອໄທໄດ້ຄະແນນເຕັມ 100 ຢ່າງໜ້ອຍກໍພັກປະຊາຊົນເປັນລອງ ຂ້າພະເຈົ້າກໍພໍໃຈແລ້ວ. ຖ້າພັກປະຊາຊົນໄດ້ເປັນທີໜຶ່ງ ພັກເພື່ອໄທໄດ້ເປັນລອງ ຂ້າພະເຈົ້າກໍພໍໃຈອີກ. ຂຶ້ນກໍກິນ ລົງກະກິນ ເປັນກິນທັງເຕີ້ຍທັງລ່ອງ ພີ່ນ້ອງ. ເພາະວ່າຂ້າພະເຈົ້າເປັນປະຊາຊົນ ເປັນປະຊາຊົນ. ສອງພັກນີ້ນະ ຜູ້ໃດໄດ້ຂ້າພະເຈົ້າກໍກິນ. ກິນຢູ່ໃນໃສ? ກິນໃນຫົວໃຈ. ເພາະວ່າດື່ມດູດຄວາມປະສົບຜົນສຳເລັດໃນສອງພັກນີ້. ແຕ່ວ່າຂ້າພະເຈົ້າປາດຖະໜາສູງສຸດ ຢາກໃຫ້ພັກປະຊາຊົນໄດ້ໃນໄທນີ້ນະ ເພາະວ່າເຂົາບໍ່ເຄີຍໄດ້ ຢາກລອງເບິ່ງ. ແຕ່ວ່າຂ້າພະເຈົ້າເຫັນທ່ານທູດພິສານໄປຢູ່ຫັ້ນແລ້ວ ຂ້າພະເຈົ້າພໍໃຈແລ້ວເດີ. ຟັງເດີນ້ອງທະນະພອນ ໃນພັກປະຊາຊົນນັ້ນ ເຫັນທ່ານທູດພິສານ ທີ່ວ່າຂ້າພະເຈົ້ານິຍົມນີ້ນະ ໃນຄວາມປາກຄວາມເວົ້າ ການອ່ານ ການຄິດນີ້ນະ ມີທ່ານທູດພິສານໄປຢູ່ໃນນັ້ນແລ້ວ ຂ້າພະເຈົ້າພໍໃຈ. ຂ້າພະເຈົ້າພໍໃຈ. ຣັດເຊຍຕັດແກັສຢູໂຣບ. ໂອ້ຍ ຕັດແກັສຢູໂຣບ ເຂົາກໍຊື້ຈາກບ່ອນອື່ນ. ເຂົາບໍ່ຕາຍດອກ ຢູໂຣບຫັ້ນນະ ເຂົາບໍ່ຕາຍ. ແມ່ນບໍ່? ເຂົາບໍ່ຕາຍເດີ. ເຂົາກໍຊື້ຈາກອາເມລິກາ ເຂົາກໍຊື້ຈາກການາດາ ເຂົາບໍ່ອຶດ ເຂົາກໍຊື້ຈາກປະເທດໄຊປຣັສ ປະເທດຊິບເລີຍນະ. ແກັສບໍ ມາຈາກຊິບ ມັນໃກ້ໆຫັ້ນນະ. ໄມ່ເປັນໄລ ແຕ່ຄັ້ງນີ້ໄດ້ບໍລິຫານແນ່ນອນ ເພາະວ່າພວກ ສວ ທີ່ກັ້ນກາງເຂົາໄວ້ຫັ້ນນະ ອອກໄປແລ້ວ. ເບິດແລ້ວ. ນີ້ ມັນຕ້ອງໄດ້ໃນສອງພັກນີ້ແຫຼະ. ໄດ້ສອງພັກນີ້ແນ່ນອນພີ່ນ້ອງ. ດັ່ງນັ້ນ ພັກໃດໄດ້ ຂ້າພະເຈົ້າກໍກິນ ກິນຄວາມສຳເລັດ ກິນຄວາມພໍໃຈ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ປະເທດໄທເຂົາກໍຮູ້ແລ້ວຕອນນີ້. ນັກການເມືອງ, ນັກວິພາກວິຈານ, ນັກສຶກສາ, ນັກປັນຍາຊົນ ເລີ່ມຮູ້ສຶກແລ້ວ, ເລີ່ມເຂົ້າໃຈແລ້ວບາດນີ້. ບໍ່ໄດ້ຕໍ່ຕ້ານຂ້າພະເຈົ້າຄືຕອນຂ້າພະເຈົ້າເວົ້າເບື້ອງຕົ້ນເດ້ ສະຕາ. ແຕ່ກີ້ມີຫຼາຍຄົນ ຄົນໄທຕ້ານຄວາມເວົ້າຂອງຂ້າພະເຈົ້າ. ດຽວນີ້ຫຼາຍຄົນເຂົ້າໃຈຂ້າພະເຈົ້າແລ້ວ ດຽວນີ້ນະ. ລູກຫຼານຂ້າພະເຈົ້າຢູ່ເມືອງໄທກໍບອກວ່າ ແໝ ຄຸນລຸງ ຄຸນລຸງໄປອ່ານໄດ້ຈັ່ງໃດນີ້ ວ່າຊັ້ນ. ຄຸນລຸງເວົ້າຖືກເປະໆເລີຍ ວ່າຊັ້ນ. ຜ່ານມາໜູໄມ່ໄດ້ຟັງຄຸນລຸງພູດ ໄມ່ໄດ້ເຂົ້າໃຈເລີຍ ແຕ່ຕອນນີ້ໜູຕິດຕາມລຸງ ແໝ ລຸງພູດປັນຕາເຫັນເລີຍ ວ່າຊັ້ນ. ເປະໆເລີຍ. ແນ່ ສະບາຍດີແກ້ວ. ດັ່ງນັ້ນ ສະບາຍດີບີບຸນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ດັ່ງນັ້ນເປັນຂອງພວກເຮົາແລ້ວພີ່ນ້ອງເອີຍ. ດຽວນີ້ມັນເປັນຂອງພວກເຮົາແລ້ວ. ອຳນາດທາງຈິດວິນຍານ, ອຳນາດທາງທີ່ຕາເຮົາບໍ່ເຫັນ, ອຳນາດທາງຄວາມຄິດ, ອຳນາດທາງຄວາມເຊື່ອ. ລາວໄດ້ແລ້ວເດີລູກຫຼານເດີ, ຟັງເດີ, ຟັງດີໆ ລິງນ້ອຍ. ຟັງດີໆ, ບໍ່ຕ້ອງກັງວົນ, ບໍ່ຕ້ອງກັງວາຍໄປແນວອື່ນ ລິງນ້ອຍ. ຟັງລຸງເວົ້າ. ໃຫ້ເຕົ້າໂຮມມວນຊົນໄວໆ ແບບຊ້າໆ ແບບນິ່ງໆ. ອັນພວກຊົມເຊີຍມັນຢູ່ບໍ່ໄດ້ດອກ. ຮາກມັນ ທໍ່ນ້ຳມັນແຕກແລ້ວ, ທໍ່ນ້ຳລ້ຽງມັນແຕກແລ້ວ. ຖືກຕ້ອງ ນ້ອງທະນະພອນ, ໄປໃຫ້ໝົດ, ໄປໃຫ້ກ້ຽງ, ໄປອອກສຽງໃຫ້ມັນໝົດ. ເອົາຢ່າງຖານະຖ້ວມທົ້ນເລີຍ, ແບບໂດນັລ ທຣຳເຮັດຫັ້ນ, ແບບດຽວກັບໂດນັລ ທຣຳເດີ, same style ເດີ ພີ່ນ້ອງຄົນໄທເອີຍ. ເອົາ same style ໂລດ. ບາດນີ້ມັນຕາຍທໍ່ນ້ຳລ້ຽງມັນ. ມັນຄິດວ່າຢູໂຣບນີ້ກິນນ້ຳມັນນຳແຕ່ຣັດເຊຍ, ກິນອາຫານນຳແຕ່ຣັດເຊຍ. ຕົງກັນຂ້າມພີ່ນ້ອງ, ບາດນີ້ນະ ຣັດເຊຍຕ້ອງການຄວາມຊ່ວຍເຫຼືອຈາກຢູໂຣບ, ຕ້ອງການຄວາມຊ່ວຍເຫຼືອຈາກອາເມລິກາ, ແຕ່ເຂົາຕັດ, ເຂົາຕັດທໍ່ນ້ຳລ້ຽງມັນແລ້ວ. ໂດນັລ ທຣຳປິດກ໊ອກແລ້ວພີ່ນ້ອງ, ປິດກ໊ອກ. ແຕ່ກ່ອນນະ